ນ້ອງຈັນທະນາ ຂອບອົກຂອບໃຈຜູ້ໃຫຍ່ທີ່ສ້າງບ້ານ ແລະ ສຳເລັດເສັດສິ້ນ. ໂດຍ. ເປັນມື້ນີ້ມື້ສັນວັນດີ. ໂດຍ. ຂອບພະຄຸນເດີ ທາງພະອາຈານໄພທູນທີ່ຊ່ວຍເຫຼືອນ້ອງ ແລ້ວກໍລູກຂອງນ້ອງ ຂໍຂອບຄຸນ ຂອບຄຸນ ແລ້ວກໍທາງຜູ້ໃຫຍ່ໃຈບຸນ ບໍ່ວ່າທາງໄທ ຫຼືວ່າຕ່າງປະເທດ ຫຼືວ່າຢູ່ລາວ ກໍຂໍຂອບບຸນຂອບຄຸນໝົດສູ່ຜູ້ສູ່ຄົນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ເຮັດເຮືອນແລ້ວກໍເຮັດຕຽງ ຄ່າບ້ານກໍເອົາໜ້ອຍໜຶ່ງ ເພິ່ນວ່າ. ໂອ້ຍ. ກໍເລີຍເພິ່ນໃຫ້ຂອງຂວັນຫັ້ນນະ. ໃຫ້ຂອງຂວັນ ໂອເຄ ຄ່າເຮັດຕຽງ ເພິ່ນວ່າ ກໍບໍ່ຫຼາຍດອກ. ກໍຖືວ່າເປັນນ້ຳຈິດນ້ຳໃຈໃຫ້ອ້າຍແດງເອົາ. ໂດຍ ໂດຍ ຂອບໃຈ. ໂດຍ ເຮັດຕຽງເດີອ້າຍແດງເດີ. ໂອ້ ມາຫຼາຍແທ້ບັດນີ້. ຮະ? ວ່າເອົານຳມາ 100,000 ໃຫ້ 150,000 250,000 ແລະ FC ເດ້. ບາງທີບັດແຂກມາໃຫ້ຕໍ່ງົວຕໍ່ຄວາຍໂລດ. ໃຫ້ຕໍ່ງົວຕໍ່ຄວາຍໂລດ. ຄັນເຂົາບໍ່ທຸກກ່ອນ ວັດທະນະທຳ ນຳມາຍອດພອນເຂນພອນເງົາ ລະດັບສາກົນ. ສະນັ້ນຢາກໃຫ້ຍັງຫົກຄອບຄົວນີ້ ປີລະຄອບຄົວ ປີລະຄອບຄົວ ໃຫ້ວ່ານານນີ້ ແນວໃດກໍໃຫ້ມາເບິ່ງມາພັດທະນາເດີ. ອັນນີ້ອັນຖືວ່າດີອົກດີໃຈແລ້ວ ເສຍດາຍບໍ່ມີຫຍັງສາມາດຕອບບຸນຕອບຄຸນ ແຕ່ເຖິງວ່າບຸນຄຸນອື່ນໆບໍ່ສາມາດຕອບ ແຕ່ຄຳເວົ້າອັນນີ້ ຜູ້ໃດມາເບິ່ງຄົນທຸກຄົນຈົນ ມາພັດທະນາ ມາສ້າງມາສາ ຜູ້ນັ້ນອັນຖືວ່າເທວະດາພາແທນໃຫ້ເບິ່ງ ໂດຍ ອາຍຸໃຫ້ 100 ປາຍປີພຸ້ນ. ສາທຸ. ເພື່ອອາຍຸໝັ້ນຍືນ ແລະຜູ້ໃດມາເຮັດໄດ້ເຮັດດີ ສັງຄົມໃຫ້ນິຍົມໝົດ ບໍ່ມີໃຜຊັງ ໄປມາຢູ່ໃສ ຂໍອະໄພ ບໍ່ໃຫ້ມີສະພາບ ໄປມາໃຫ້ມີສະຫວັດດີພາບດີ ບໍ່ໃຫ້ມີບັນຫາເດີ. ພັດທະນາ ໄປສູ່ຜົວຢູ່ບ້ານທົ່ງບາຍ. ແມ່ໃຜພໍ່? ແມ່ຂອງນີ້ນາ ເຈົ້າ. ແມ່ຂອງຫຼານນີ້ໄປສູ່ເລ່ນ ບໍ່ແມ່ນຫັ້ນຫຼານນີ້ເລ່ນ. ແລ້ວພໍ່ຂອງແມ່ນີ້ຢູ່ທົ່ງຫວາຍບໍ່? ທົ່ງຫວາຍ ໄປເອົາຢູ່ທົ່ງຫວາຍ. ແຈ້ງເນາະ. ບາດພີ່ນ້ອງມາ ໃຫຍ່ມາກໍເລີຍເຂົ້າອັນມານຳຫຼັງ. ໂດຍ. ເມື່ອມານຳຫຼັງດິນດອນກໍບໍ່ມີ. ໂດຍ. ບ້ານກໍຄິດບໍ່ເປັນເລີຍ ຂອງແນວເຂົາແບ່ງເດ້ ເມືອງມາແບ່ງ ແຂວງມາແບ່ງນັ້ນ. ໂດຍ. ບໍ່ມີບ່ອນທີ່ເອົາໃຫ້ເຂົາ. ແຕ່ວ່າເຂົາຈັດສັນໃຫ້ຮຽບຮ້ອຍ. ຮຽບຮ້ອຍ ເຂົາຈັດສັນຈິງ ເຂົາອັນກັບມາແຕ່ພຸ້ນ ຍ້ອນພີ່ນ້ອງກັນ. ອັນນີ້ໄດ້ດິນຕອນນີ້ເດ້ ຈັ່ງໃດ ບໍ່ຈັດສັນໃຫ້ບໍ່? ຕອນນີ້ດິນພີ່ນ້ອງ. ໂດຍ. ດິນພີ່ນ້ອງ. ໂອ້. ເພາະອັນບໍ່ມີບ່ອນຈັດເລີຍນາ ຂອງມັນມັນນາ ບໍ່ມີບ່ອນຈັດ. ຕາມມາພີ້ເດີພີ່ນ້ອງເດີ ຢູ່ບ້ານນ້ອງຈັນທະນາພີ່ນ້ອງເອີຍ ຊິຂຶ້ນບ້ານໃໝ່ພີ່ນ້ອງເອີຍ ຕຽມໂຕຂຶ້ນບ້ານພີ່ນ້ອງເອີຍ ບາດນີ້ ໂທ້ ສຳເລັດເສັດສິ້ນພີ່ນ້ອງເອີຍ ຖືວ່າຈົບງາມພີ່ນ້ອງເອີຍ. ບັນໄດທາງອ້າຍແດງເພິ່ນກໍປ່ຽນ ແຕ່ວ່າຊ້າຍບໍ່ເຫັນພີ່ນ້ອງເອີຍ. ເມື່ອກ່ອນ ເມື່ອກ່ອນບາດນີ້. ພີ່ນ້ອງຫັນໜ້າຫັນຕາໃຫ້ເດີ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ໂອເຄພີ່ນ້ອງ ໄປ ດຽວຍ່າງຂຶ້ນບ້ານນ້ອງຈັນທະນາກ່ອນພີ່ນ້ອງເອີຍ. ເອົາໂຊກເອົາລາບ ຫຼືວ່າເອົາຄວາມຊຸ່ມເຢັນເນາະ ນ້ອງບຸດສະບາ ເອົາຄວາມຊຸ່ມເຢັນ ເງິນຄຳເງິນຄູນ. ເຮົາຕ້ອງຍ່າງອ້ອມກ່ອນພີ່ນ້ອງເອີຍ ຈັກລອບໜຶ່ງ ລອງເບິ່ງພີ່ນ້ອງເອີຍ. ແຕ່ວ່າທາງເພິ່ນນີ້ຊິບໍ່ໄດ້ຍ່າງ ບໍ່ໄດ້ອ້ອມ ມີແຕ່ຂຶ້ນໄປເລີຍພີ່ນ້ອງເອີຍ. ຊິຍ່າງບໍລິເວນເຮືອນກ່ອນພີ່ນ້ອງເອີຍ ເພາະວ່າຍັງ ອໍ ໂທ້ ປິດໄວ້ເບິດພີ່ນ້ອງເອີຍ ໜ້າຕອກໜ້າຕ່າງ. ຫ້ອງນ້ຳສຳເລັດພີ່ນ້ອງເອີຍ ເສັດສິ້ນພີ່ນ້ອງເອີຍ. ອໍ ໂທ້ ພີ່ນ້ອງ ໄປພີ່ນ້ອງ ດຽວຊິຂຶ້ນໄປທາງບ້ານນ້ອງຈັນທະນາພີ່ນ້ອງເອີຍ. ຖືວ່າສຳເລັດເສັດສິ້ນ ແລ້ວກະຊິຫາທາງ ເຂົ້າໄປຫາທາງອ້າຍແດງເລີຍພີ່ນ້ອງເອີຍ ເພາະວ່າຊິມອບເງິນໃຫ້ທາງອ້າຍແດງແດ່ພີ່ນ້ອງເອີຍ ເພາະວ່າມີເງິນທາງ ຜູ້ໃຫຍ່ ຫຼືວ່າທາງ ໂດຍ ລາງວັນໃນການເຮັດຕຽງຫັ້ນແຫຼະພີ່ນ້ອງເອີຍ ຜູ້ໃຫຍ່ເພິ່ນຝາກເງິນມາໃຫ້ກັບບ່າວຊາຍ ເພາະວ່າທາງບ້ານກໍສຳເລັດ ແຕ່ວ່າອ້າຍແດງເພິ່ນມີນ້ຳຈິດນ້ຳໃຈເຮັດອັນນີ້ຕຽງໃຫ້ອີກພີ່ນ້ອງເອີຍ ໂທ້ ກະຊິມອບນ້ຳຈິດນ້ຳໃຈ ຫຼືວ່າຂວັນໃຈໃຫ້ທາງອ້າຍແດງຕໍ່ໄປພີ່ນ້ອງເອີຍ ດຽວຊິຂຶ້ນໄປທາງບ້ານກ່ອນພີ່ນ້ອງເອີຍ ເພາະວ່າບ້ານກະຍັງ ມື້ນີ້ເປັນມື້ສັນວັນດີ ກະທີມງານກະຍັງບໍ່ທັນໄດ້ມາພີ່ນ້ອງເອີຍ ເພາະວ່າມາກະນ້ອງບຸດສະບາ ແລ້ວກະບ່າວມິກ ແລ້ວກະເອື້ອຍໜູນາພີ່ນ້ອງເອີຍ ໄປພີ່ນ້ອງ ດຽວຂຶ້ນໄປ ຈັກແບບໃດແຫຼະພີ່ນ້ອງເອີຍ ກະບໍ່ເຄີຍຮູ້ ຫຼືວ່າບໍ່ເຄີຍເນາະ ນ້ອງບຸດສະບາເນາະ ເພິ່ນຂຶ້ນທາງນີ້ວ່າຜູກແຂນບໍ່ ຫຼືວ່າແນວໃດ ຫຼືວ່າຊ່ວຍແບບໃດ ກະບໍ່ຮູ້ພີ່ນ້ອງເອີຍ ບ່າວຊາຍກະຊິຖາມທາງແມ່ນ້ອງຈັນທະນາວ່າຊ່ວຍແບບໃດພີ່ນ້ອງເອີຍ ເພາະວ່າກະບໍ່ມີດອກເງິນ ແຕ່ວ່າຂຶ້ນບ້ານໃໝ່ກະຕ້ອງມີນ້ຳຈິດນ້ຳໃຈໃນການຊ່ວຍເຫຼືອ ບໍ່ໜ້ອຍກະຫຼາຍ 30 20 ພັນແຫຼະພີ່ນ້ອງເອີຍ ບ່າວຊາຍເອງກະບໍ່ມີຫັ້ນນະພີ່ນ້ອງເອີຍ ໂທ້ ຖືວ່າຈົບງາມ ຊົງນີ້ມັນຈະເປັນແບບຊົງບ້ານນ້ອງກະເດີຍພີ່ນ້ອງເອີຍ ຊົງບ້ານນ້ອງກະເດີຍ ແຕ່ວ່າຖ້າມັນຕ່ຳນີ້ມັນຄືເລີຍເນາະ ເນາະ ນ້ອງບຸດສະບາເຫັນບໍ່ ບ້ານນ້ອງກະເດີຍຍັງເດ້ເນາະ ຊົງດຽວເລີຍພີ່ນ້ອງ ແຕ່ນີ້ມັນສູງ ບ້ານນ້ອງຈັນທະນານີ້ສູງພີ່ນ້ອງເອີຍ ສູງ ສູງແຮງພີ່ນ້ອງເອີຍ ໂອເຄພີ່ນ້ອງ ໄປ ດຽວຂຶ້ນໄປຫາແມ່ນ້ອງຈັນທະນາຢູ່ຂ້າງບົນ ໄປ ດຽວຂຶ້ນໄປຖາມເບິ່ງວ່າຫຼາຍບໍ່ຄົນຂຶ້ນເຮືອນ ອ່ະ ພີ່ນ້ອງເອີຍ ຢູ່ດີມີແຮງເດີ ຢຽບບ້ານໃໝ່ເຮືອນໃໝ່ ໃຫ້ຊຸ່ມໃຫ້ເຢັນພີ່ນ້ອງເອີຍ ນອນຫຼັບໄດ້ເງິນໝື່ນ ໂທ້ ຄົນຫຼາຍເດ້ພີ່ນ້ອງ ສະບາຍດີເດີ ສະບາຍດີເດີ ໂທ້ ສະບາຍດີເດີ ຂຶ້ນແບບໃດນີ້ ຂຶ້ນນັ່ງແບບນີ້ເລີຍບໍ? ໂດຍ ຖືວ່າຂຶ້ນມາແລ້ວກໍນັ່ງເລີຍ ບໍ່ໄດ້ເຮັດຫຍັງບັດນີ້ ບໍ່ທັນໄດ້ຂຶ້ນນອນ ນັ່ງງົງໆເນາະ ຂຶ້ນມາເຈົ້າຂອງເພິ່ນນອນແລ້ວ ນອນແລ້ວບໍ? ໂດຍ ຂຶ້ນມາແລ້ວ ອໍ ຖືວ່າຂຶ້ນກາງຄືນ ສຽງໂຊກສຽງໄຊ ອໍ ໄດ້ສຽງບໍ? ແມ່ນແລ້ວ ເຈົ້າຂອງເພິ່ນໄດ້ສຽງ ຖືກຢູ່ບໍ່? ເອົາ ບໍ່ແມ່ນເຈົ້າຂອງ ບໍ່ໄດ້ນຳ ຊິລັກບໍ່ລັກບໍ່ຮູ້ ໝົດແລ້ວບໍ່ພີ່ນ້ອງພີ່ນຸ່ງ? ສະບາຍດີເດີທາງນັ້ນເດີ ແຕ່ວ່າເຂົາເອົາມາໃຫຍ່ ການຈັດຕັ້ງໃນບ້ານ ຖືວ່າເປັນການຈັດຕັ້ງໃນບ້ານ ໂດຍ ຜູ້ໃດນາຍບ້ານບໍ່ຮູ້ເດ້ ເດ້ ສະບາຍດີເດີນາຍບ້ານ ສະບາຍດີ ນາຍບ້ານໃຫຍ່ພີ່ນ້ອງເອີຍ ຖືວ່າຂຶ້ນແບບໃດນີ້ ແບບວ່າບໍ່ໄດ້ຜູກແຂນຫຍັງ? ບໍ່ ບໍ່ໄດ້ຜູກແຂນ ຂຶ້ນມາກໍກິນເຂົ້າກິນນ້ຳ ໂດຍ ໂອ້ ມີແຕ່ວ່າຂຶ້ນທຳມະດາ ຖືວ່າ ເງື່ອນໄຂທາງເຈົ້າພາບບໍ່ມີ ໂດຍ ເລີຍຂຶ້ນທຳມະດາ ບໍ່ໄດ້ມາຂໍຕອບແທນຫຍັງ ຖືວ່າຂຶ້ນພໍໃຫ້ພີ່ນ້ອງພີ່ນຸ່ງໄດ້ຮູ້ວ່າຂຶ້ນບ້ານໃໝ່ເນາະ ໂດຍ ເອົາຂຶ້ນຮີດ ເອົາແຕ່ ເພື່ອກັບເພິ່ນ ຍາດຕິພີ່ນ້ອງ ແລະ ແບບຂອງບ້ານ ການຈັດຕັ້ງບ້ານ ມາຮ່ວມນຳ ກໍແລ້ວໄປ ກໍແລ້ວເນາະ ໂດຍ ບັດນີ້ກໍນອນຫຼັບສະບາຍ ບໍ່ປຽກແລ້ວບັດນີ້ ໂດຍ ສ່ຳນັ້ນພີ່ນ້ອງເອີຍ ບໍ່ມີການກິນດື່ມເນາະ ໂດຍ ມີແຕ່ກິນ ກິນນ້ຳຫວານ ແລ້ວກະ ກິນແຕ່ເຂົ້າກັບນ້ຳ ບໍ່ມີຂອງກັບຂອງແກ້ມ ຄົນສຳພາດເບິ່ງຫັ້ນນະ ອັນນີ້ສຳພາດທາງ ທາງນີ້ ໂດຍ ສຳພາດທາງ ນັ້ນແຫຼະເຖົ້າແກ່ ເຖົ້າແກ່ໃນໂຮມ ໃນບ້ານ ພໍ່ບ້ານ ສະບາຍດີເດີພໍ່ບ້ານ ສະບາຍດີ ຈັ່ງໃດ ຂ້າພະເຈົ້າອັນນັ້ນ ອະດີດກໍແມ່ນຢູ່ພູດອຍ ຕິດຊາຍແດນຫວຽດນາມ ດັກຈຶງ ແຕ່ອີງໃສ່ມະຕິ 5 ສະໄໝທີ 4 ຂອງສູນກາງພັກ ໃຫ້ລິເລີ່ມເສດຖະກິດຄອບຄົວທີ່ດີຊອບກົດໝາຍ ພັດເຮົາຢູ່ພູດອຍນີ້ ປູກເຂົ້າ ຄັນປູກທາງຊາຍແດນ ອັນນັ້ນຕາແຊງບັກ ປາແປກເຂົ້າອັນ ຊຳດວງແຄມ ມານບໍ່ເປັນ ຄັນປູກຊາຍແດນລັກຈຶ່ງ ປູກຊາຍແດນຫວຽດນາມ ເຂົ້າອັນພີ້ພຽງແອວ ພັດເຂົ້າພວມຖອກ ອອກໄກສອນມາ ລົມພັດມາລີບໝົດ. ຊາວໜຸ່ມເຮັດໄຖອັນ 30 ຖາງ ເຂົ້າແນວອັນໃດ ສະມັດຕະພາບມີແຕ່ເຈັດຖາງ. ເມື່ອແນວນັ້ນ ເຮົາຈຶ່ງຂຽນຄຳຮ້ອງ 94 ເຂົາສົ່ງຄຳຕອບ 95 ຍົກຍ້າຍ 96 ຈຶ່ງຍ້າຍມານີ້ ຍ້າຍມາພີ້. ແຕ່ຍ້ອນຫຍັງຍ້າຍ ກໍອີງໃສ່ອັນໜຶ່ງກໍແມ່ນຄວາມຈຳເປັນແທ້ໆ. ບ້ານຄັນດອນນີ້ດິນບໍ່ມີປະເພດ ປູກມັນກໍສູງຊ່ຳນີ້ ແລະ 3 ປີຈຶ່ງໃຫຍ່ ທໍ່ໂປຕີນໂປມື ສາມາດກິນໄດ້. ເມື່ອຄວາມທຸກຄວາມຍາກແນວນັ້ນ 2 ປີ ກະພາກລັດນີ້ກະເຊື່ອໝັ້ນວ່າ ເຊື່ອໝັ້ນນີ້ໜຶ່ງ ສະໄໝແຂວງເຊກອງປັດຈຸບັນ ແຕ່ກ່ອນພວກເຮົາອັນແຂວງສາລະວັນ ຕາແສງຕາງນ້ອຍ ສະໄໝຝຣັ່ງປົກຄອງ ອາເມລິກາມາຄຸ້ມຄອງ ພັດເຮົາອັນແຍກອອກຈາກສາລະວັນ ພວກເຮົາກໍເປັນແຂວງເຊກອງປັດຈຸບັນນີ້ ບ້ານກັນດອນເລີຍຜູ້ຮັບໃຊ້ ເອົາເປັດເອົາໄກ່ ອອກເມືອແລ້ວບໍ່? ເອົາເປັດເອົາໄກ່ໃຫ້ບົວລາງ ບົວເຍີນ ອົມຕໍ່ ໄລຍະຫັ້ນແມ່ນ ປະຫວັດສາດ ເຂົາອັນນັ້ນ ແຕ່ກີ້ ພີ່ນ້ອງເອີຍ ເຂົາຢູ່ຫັ້ນນະ ຈຶ່ງສາມາດ ດຽວນີ້ແຂວງເຊກອງ ແຂວງເຊກອງນີ້ຖືວ່າມັນຖືກແຂວງວິລະຊົນອັນດັບ 5 ຂອງແຫ່ງຊາດ. ເມື່ອແນວນັ້ນ ຍຸກ 90 ໜຶ່ງກໍເຖົ້າແກ່ ປີກາຍເຮົາປະໃນບ້ານເດ້ 28 ປີເຮົາມາເປັນໜ່ວຍພັກໃນຄະນະພັກເຮົາທ່ານໃນບ້ານ. ສະນັ້ນ ຄືດຽວນີ້ທອງລຸນກໍສອງເທື່ອແລ້ວໄດ້ມາ ໄຊສົມພອນກໍສອງເທື່ອ ມາຢາມ ໄປສູ່ຜົວຢູ່ບ້ານທົ່ງບ້ານ. ແມ່ໃຜພໍ່? ແມ່ຂອງນີ້ນາ ເຈົ້າ ແມ່ຂອງຫຼານນີ້ໄປສູ່ເລ່ນ ບໍ່ແມ່ນຫັ້ນຫຼານນີ້ເລ່ນ. ພໍ່ຂອງແມ່ນີ້ຢູ່ທົ່ງຫວາຍບໍ່? ທົ່ງຫວາຍ ໄປເອົາຢູ່ທົ່ງຫວາຍ. ແຈ້ງເນາະ ບ້ານພີ່ນ້ອງມາ ໃຫຍ່ມາກໍເລີຍເຂົ້າອັນມານຳຫຼັງ. ໂດຍ ເມື່ອມານຳຫຼັງດິນດອນກໍບໍ່ມີ. ໂດຍ ບ້ານກໍຄິດບໍ່ເປັນເລີຍ ຂອງແນວເຂົາແບ່ງເດ້ ເມືອງມາແບ່ງ ແຂວງມາແບ່ງນັ້ນ. ໂດຍ ບໍ່ມີບ່ອນຊິເອົາໃຫ້ເຂົາ ເພາະວ່າເຂົາຈັດສັນໃຫ້ຮຽບຮ້ອຍແລ້ວ. ຮຽບຮ້ອຍ ເຂົາຈັດສັນຈິງ ເຂົາອັນກັບມາແຕ່ພຸ້ນ ຍ້ອນພີ່ນ້ອງ ອັນນີ້ໄດ້ດິນຕອນນີ້ເດ້ ຢາກໄດ້ບໍ່ ຈັດສັນໃຫ້ບໍ່? ຕອນນີ້ດິນພີ່ນ້ອງ. ໂດຍ ດິນພີ່ນ້ອງ. ໂອ້ ເພາະອັນບໍ່ມີບ່ອນຈັດແລ້ວນາ ຂອງມັນວັນແລ້ວນາ ບໍ່ມີບ່ອນຈັດ ພໍ່ຍອມບໍ່ມີບ່ອນຈັດ. ສະໄໝນັ້ນພໍ່ເປັນພໍ່ບ້ານ ລາວກໍຊິຈັດໃຫ້ແດ່ ຈັກບ່ອນໃດມັນປ່າວ່າງນະ. ຕັ້ງບໍ່ມີດິນປ່າວ່າງ ໄອ້ຕັ້ງຊິໄປຈັດ ຕັ້ງຫັ້ນກໍຫວຽດແລ້ວເອົາປູກພາລາ ເຂົ້າມານຳຫຼັງ ບໍ່ມີບ່ອນຈັດ ອັນນີ້ດິນພີ່ນ້ອງເດ້. ໂອ້ຍ ດິນພີ່ນ້ອງ ບຸນຢູ່ໃດ ກໍຍັງມີບຸນຢູ່ ໄດ້ດິນ ຍັງດີເດ້ເນາະ ໄດ້ດິນເນາະ ບາງທີ່ບໍ່ໄດ້ຊ້ຳ. ອັນນີ້ອັນດິນພີ່ນ້ອງ ພີ່ນ້ອງ ດິນນັ້ນພາກລັດແບ່ງໃຫ້ພີ່ນ້ອງ ບັດດຽວນີ້ແຕ່ກ່ອນມັນພຸ້ນ ດຽວນີ້ມາໄລ່ແມ່ຈັກເຮັກຕາແຫຼະ ແຕ່ກ່ອນມີແຕ່ຊ່ອງ ບ້ານນີ້ 6 ເຮັກຕາ ໂຮງຮຽນ 2 ເຮັກຕາ ບັດດຽວນີ້ອັນບ້ານມັນຈົນໜ້ອຍມາຮອດຜີປາສາດພຸ້ນເລີຍ. ຜີປາສາດໄດ້ມາ ບໍ່ ມ້າງນະ ບໍ່ມ້າງ ມ້າງໄດ້ບໍ່? ມ້າງແລ້ວໄປຕັ້ງໝ່ອງອື່ນອີກ ເປັນອັນນັ້ນເລີຍເດ້ ເປັນຕະຫຼາດບາງທີຢູ່ຮ່ວມກັນຫັ້ນແຫຼະ ວ່າຊັ້ນຊະ ເປັນຕະຫຼາດເນາະ ແມ່ນທຳມະດາເລີຍ. ບໍ່ ຄັນສະໄໝສາມາດເຮັດສອງຊັ້ນສາມຊັ້ນນັ້ນໄດ້ ຄືຫວຽດນາມເຮັດສອງຊັ້ນສາມຊັ້ນນັ້ນໄດ້. ຊັ້ນແຫຼະ. ຕໍ່ໄປເນາະ. ບໍ່ມີເລີຍເດ້. ສະນັ້ນ ຄືດຽວນີ້ພວກລູກພວກຫຼານເຮົາກໍຊົມດີອົກດີໃຈ ມີໜຶ່ງກໍແນວທາງຂອງພັກຂອງລັດ ອັນທີສອງກໍມີໂຄງການ ອັນທີສາມກໍມີວິຊາການຜູ້ກວດກາຄົ້ນຄວ້າທຸກຈົນ ແລະ ມີບໍລິສັດນະໂຍບາຍ ອັນນີ້ກໍຖືວ່າຊົມເຊີຍ. ເປັນຫຍັງຫາວ່າຊົມເຊີຍ? ພວກລູກພວກຫຼານ ດິນບໍ່ມີ ແຕ່ດຽວນີ້ ຄັນມາຄິດບ້ານກັນດອນນີ້ ຂໍອະໄພ ພວກມີລົດຊົນໄດ ພວກມີອັນນັ້ນ ລົດເດີນຕາມ ມັນຈຶ່ງສາມາດເຮັດເຮືອນຊ່ຳນີ້. ໂດຍ. ຄືພໍ່ນີ້ເຮັດບໍ່ໄດ້ດອກ. ແກ້ໃໝ່ເອງເນາະ. ເຈົ້າ ເຮັດບໍ່ໄດ້. ແລ້ວກໍມາເຮັດເອງ. ເຈົ້າ. ແມ່ນແລ້ວ. ກະນີ້ຊົມເຊີຍ ຂອບອົກຂອບໃຈ ນັບແຕ່ພັກລັດ ແລະ ເຖິງພະນັກງານຜູ້ເຂົ້າໂຄງການ ໂດຍ. ແລະ ເຖິງລູກຫຼານຜູ້ເປັນກໍ່ຊອກກໍ່ສ້າງ ສຳເລັດຊ່ຳນີ້ເຮົາກໍດີໃຈ ແຕ່ເສຍດາຍບໍ່ມີຫຍັງສາມາດຈະຕອບບຸນແທນຄຸນ. ບໍ່ມີຫຍັງກໍຄຳຂອບໃຈກໍໄດ້ແລ້ວ. ຄັນມີອັນ ຂໍອະໄພ ຕົວຢ່າງ ຄັນເຂົານີ້ຄົນບໍ່ທຸກເຮືອນເຂົາບໍ່ໄດ້. ແທ້. ຄັນຄົນບໍ່ທຸກນີ້ ຄວາມຂອບໃຈນີ້ ບາງທີບັດແຂກມາໃຫ້ໂຕງົວໂຕຄວາຍໂລດ. ຖ້າບໍ່ທຸກ ໃຫ້ໂຕງົວໂຕຄວາຍໂລດ. ຄັນເຂົາບໍ່ທຸກກ່ອນ ກໍຍ້ອນເຂົາທຸກ. ຫາກວ່ານີ້ກໍຊົມເຊີຍ ສຸດທີ່ດີອົກດີໃຈ ພວກເຮົາຜູ້ເປັນອົງການຈັດຕັ້ງຢູ່ໃນບ້ານນີ້ ຈະໄດ້ຢູ່ກັນດອນນີ້ ມີເຈັດຄອບຄົວເນາະ ຄອບຄົວທຸກຍາກ. ພັດກັນດອນນີ້ໜຶ່ງ ກໍແມ່ນນ້ຳມະຍອດນີ້ຊິຫຼາຍສົມຄວນ. ຫາກວ່ານ້ຳມະຍອດແຫ່ງຊາດໜຶ່ງ ຢູ່ຕິທ່າຍາຊາຍນີ້ ນ້ຳມະຍອດແຫ່ງຊາດ ຄືດຽວນີ້ດີເລີຍ ຄັນບໍ່ເຮັດຫ້ອງນ້ຳໃນນີ້ ເຮືອນໃດກໍບໍ່ພໍໃຈ ຫາກວ່າຫ້ອງນ້ຳມີນີ້ກໍດີໃຈແລ້ວ. ໂດຍ. ໜຶ່ງ ສອງ ກໍຈະໄດ້ແຕ່ລະປີ ຂອງຫຍັງຫົກນີ້ ຫົກຄອບຄົວ ແຕ່ບໍ່ໝາຍດອກ ຫົກຄອບຄົວປີດຽວ. ຫາກວ່າຄືພວກລູກພວກຫຼານ ໃຜຜູ້ເຂົ້າໂຄງການ ໃຜຜູ້ແລ່ນນີ້ ມາເບິ່ງແດ່ ຂອງພວກເຮົາຫັ້ນ ບ້ານທ່ອງທ່ຽວ ບ້ານຕົວແບບວັດທະນະທຳ ນ້ຳມະຍອດ ພອນເຂນພອນເງົາ ລະດັບສາກົນ. ສະນັ້ນ ຢາກໃຫ້ຍັງຫົກຄອບຄົວນີ້ ປີລະຄອບຄົວ ປີລະຄອບຄົວ ໃຫ້ວ່ານານນີ້ ແນວໃດໃຫ້ມາເບິ່ງມາພັດທະນາເດີ. ອັນນີ້ອັນວ່າຖືວ່າດີອົກດີໃຈແລ້ວ ເສຍດາຍບໍ່ມີຫຍັງສາມາດຕອບບຸນຕອບຄຸນ ແຕ່ເຖິງວ່າບຸນຄຸນອັນອື່ນບໍ່ສາມາດຕອບ ແຕ່ຄຳເວົ້າອັນນີ້ ຜູ້ໃດມາເບິ່ງຄົນທຸກຄົນຈົນ ມາພັດທະນາ ມາສ້າງມາສາ ຜູ້ນັ້ນອັນຖືວ່າເທວະດາພາແທນໃຫ້ເບິ່ງ ໂດຍ. ອາຍຸໃຫ້ 100 ປາຍປີພຸ້ນ. ສາທຸ. ເພື່ອອາຍຸໝັ້ນຍືນ ແລະ ຜູ້ໃດມາເຮັດໄດ້ເຮັດດີ ສັງຄົມໃຫ້ນິຍົມໝົດ ບໍ່ມີໃຜຊັງ ໄປມາຢູ່ໃສ ຂໍອະໄພ ບໍ່ໃຫ້ມີສະພາບ ໄປມາໃຫ້ມີສະຫວັດດີພາບດີ ບໍ່ໃຫ້ມີບັນຫາເດີ. ພັດທະນາຄອບຄົວໃຫ້ຍິ່ງໆຂຶ້ນ ດຽວນີ້ຊ່ຳນີ້ ປີໜ້າແນວນີ້ ປີເນີແນວນີ້ ຕໍ່ໆຂຶ້ນໄປ ຜູ້ຢູ່ນຳພັກນຳລັດກໍຊັ້ນຕຳແໜ່ງຍິ່ງໆຂຶ້ນ ນັບແຕ່ເປັນເຈົ້າເມືອງກໍໃຫ້ເປັນເຈົ້າແຂວງ ນັບແຕ່ເປັນເຈົ້າແຂວງກໍໃຫ້ເປັນລັດຖະບານ ນາຍົກ ນັບແຕ່ນາຍົກໃຫ້ປະທານປະເທດ ແນວນັ້ນເດີ ສາທຸເດີ ໃຫ້ແຂດໄດ້ຈຳ. ເອົາ. ຂອບອົກຂອບໃຈເຈົ້າຫຼາຍເດີ ຈະເລີນ ໂອເຄ ຮັ່ງມີ ຕັກແຕ່ປາແລ່ນ ຂອບອົກຂອບໃຈຜູ້ໃຫຍ່ທີ່ສ້າງບ້ານ ແລະ ສຳເລັດເສັດສິ້ນ. ໂດຍ ເປັນມື້ນີ້ມື້ສັນວັນດີ. ໂດຍ ຂອບພະຄຸນເດີ ທັງພະອາຈານໄພທູນທີ່ຊ່ວຍເຫຼືອນ້ອງ ແລ້ວກໍລູກຂອງນ້ອງ ກໍຂອບຄຸນ ຂອບຄຸນ ແລ້ວກໍທັງຜູ້ໃຫຍ່ໃຈບຸນ ເພາະວ່າທາງໄທ ຫຼືວ່າຕ່າງປະເທດ ຫຼືວ່າຢູ່ລາວ ກໍຂໍຂອບບຸນຂອບຄຸນໝົດສູ່ຜູ້ສູ່ຄົນເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ໂອເຄ ສຳເລັດພີ່ນ້ອງເອີຍ ຂຶ້ນບ້ານໃໝ່ ຢູ່ດີມີແຮງເດີ. ໂດຍ. ສົມຄວນໄດ້ເຮືອນໃໝ່. ສົມຄວນ ບໍ່ມີຫຍັງແລ້ວ ຝາດອນບໍ່ຈັກຄືກັນ. ໂດຍ ກໍບໍ່ເປັນຫຍັງ ພຽງແຕ່ຜູ້ເອື້ອຍມາ ກໍມີແຕ່ມາ ນ້ອງກໍດີອົກດີໃຈ ມາຂຶ້ນຊື່ໆແຫຼະ ເນາະ. ໂດຍ. ໂອເຄພີ່ນ້ອງເອີຍ ລົງມາໃຫ້ອັນນັ້ນຢູ່ເທິງ ຢ້ານຖືກໝາກກອກພີ່ນ້ອງເອີຍ ເພາະວ່າມີທາງຜູ້ໃຫຍ່ເພິ່ນຝາກມາ ຝາກ ສະບາຍ ສະບາຍດີເດີ. ວ່າຜູ້ໃຫຍ່ເພິ່ນຝາກມານີ້ແຫຼະ ເພາະວ່າເຫັນອ້າຍແດງເຮັດຕຽງ ເພິ່ນວ່າເຮັດເຮືອນແລ້ວກໍເຮັດຕຽງ ຄ່າບ້ານກໍເອົາໜ້ອຍໜຶ່ງ ເພິ່ນວ່າ. ໂອ້ຍ. ກໍເລີຍເພິ່ນໃຫ້ຂອງຂວັນຫັ້ນນະ ໃຫ້ຂອງຂວັນ ໂອເຄ ຄ່າເຮັດຕຽງ ເພິ່ນວ່າ ກໍບໍ່ຫຼາຍດອກ ກໍຖືວ່າເປັນນ້ຳຈິດນ້ຳໃຈໃຫ້ອ້າຍແດງເອົາ. ໂດຍ ໂດຍ ຂອບໃຈ. ໂດຍ ຄ່າເຮັດຕຽງເດີອ້າຍແດງເດີ. ໂອ້ ມາຫຼາຍແທ້ບັດນີ້. ຮະ? ວ່າເອົານຳມາ 100,000 ໃຫ້ 150,000 250,000 ແລະ FC ເດ້. ໂອ້ ຂອບໃຈເດີ FC ເດີ ມີຫຍັງມື້ໜ້າບອກອີກເດີ. ຂອບໃຈຫຼາຍໆ ພໍໄດ້ຊື້ນ້ຳມັນລົດເມືອ. ພໍໄດ້ໃສ່ນ້ຳມົກນ້ຳມັນ. ໂດຍ ເຮັດຕຽງ ເຕີມບັດເຕີມຫຍັງ. ຖືວ່າຕຽງອ້າຍແດງກະໝັ້ນຄົງເພິ່ນເອີຍ ໃຫຍ່ດີ. ແນ່ນອນ. ໂອ້ ຂຶ້ນມານີ້ກໍມາ 10-20 ຄົນບໍ່ເປັນຫຍັງ. ໂດຍ. ໂດຍ. ໂອເຄ ຂອບອົກຂອບໃຈ. ໂດຍ. ຂອບອົກຂອບໃຈຄືກັນຫັ້ນແຫຼະ ທາງຜູ້ໃຫຍ່ເພິ່ນເດີ ມີຫຍັງກະ ອັນນ່າ ຕໍ່ໜ້າໄປກະບອກກັນ. ໂດຍ. ບອກທາງຊ່າງໄດ້ເລີຍ. ໂດຍ. ໂອເຄ. ບໍ່ສາຍກໍຂອບອົກຂອບໃຈທາງອ້າຍແດງຫັ້ນແຫຼະ ທີ່ເຊື່ອໝັ້ນຫັ້ນນະ ເຮັດກ່ອນອີກ ພີ່ນ້ອງ ບໍ່ໄດ້ຫວັງຄ່າຕອບແທນຫຍັງ. ນ້ອງຊິໃຫ້ເງິນເອງບໍ່ເອົາ ກໍວ່າທາງ FC ເພິ່ນແບບວ່າມີໃຈເມດຕາຫັ້ນນະ ກະເອົາ ຄືຈັ່ງຊີ້ແຫຼະ ເພິ່ນໃຫ້ມາແລ້ວກໍບຸນ ຂອບອົກຂອບໃຈຫຼາຍໆແຫຼະ. ໂດຍ. ໂອເຄ. ໂດຍ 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 ໂດຍ. ຂອບໃຈອ້າຍແດງເດີ. ໂດຍ. ມາ ສາຍກະເອົາໃໝ່ ຈົບຄລິບກ່ອນພີ່ນ້ອງເອີຍ. ຂຶ້ນເຮືອນມື້ນີ້ຢູ່ດີມີແຮງ ຂຶ້ນບ້ານໃໝ່. ອ້າຍແດງຊິອອກເມືອມື້ນີ້ເລີຍຫຼືມື້ອື່ນ? ມື້ນີ້ເລີຍ ຈັກໜ້ອຍກະເມືອແລ້ວ ຖ້າບ່າວຕຽງມາ. ໂອ້ ຖ້າອ້າຍບ່າວຕຽງເນາະ. ລາວມາແລ້ວກະ ໄດ້ ພິທີນຳລາວ ແລ້ວກະອອກເມືອ. ໂອເຄ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິມີປະມານນີ້ພີ່ນ້ອງເອີຍ. ກະມອບໃຫ້ທາງອ້າຍເພິ່ນ ອ້າຍແດງ ຄ່າເຮັດຕຽງໃຫ້ພີ່ນ້ອງເອີຍ. ບໍ່ແມ່ນຄ່າດອກພີ່ນ້ອງເອີຍ ເປັນຂອງຂວັນຫັ້ນແຫຼະພີ່ນ້ອງເອີຍ. ເພາະວ່າທາງອ້າຍເພິ່ນກະເຊື່ອໝັ້ນ ບໍ່ສາຍ ແຕ່ວ່າຜູ້ໃຫຍ່ເພິ່ນກໍຝາກມາໃຫ້ອ້າຍແດງ ເປັນຄ່ານ້ຳຈິດນ້ຳໃຈໃນການເຮັດຕຽງ. ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ຂຶ້ນບ້ານໃໝ່ໜອງພັດທະນາ ຢູ່ດີມີແຮງ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີຄວາມສຸກ ສຸກກາຍສຸກໃຈພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປພີ່ນ້ອງ ບາຍບາຍ.